ນະຄອນຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ປຸກຄຸນຄ່າສິລະປະແຈວດັ້ງເດີມ. ຕາມຍຸດທະສາດພັດທະນາອຸດສາຫະກຳວັດທະນະທຳຮອດປີ 2030 ນະຄອນຮ່າໂນ້ຍກຳລັງຄ່ອຍໆກໍ່ສ້າງຜະລິດຕະພັນວັດທະນະທຳທີ່ເປັນເອກະລັກ ແທນທີ່ຈະຈຳກັດພຽງແຕ່ການສະແດງສິລະປະຄຸນນະພາບສູງ ທີ່ພະແນກວັດທະນະທຳ ແລະ ກິລານະຄອນຮ່າໂນ້ຍ ຫາກໍໄດ້ຈັດຂຶ້ນເປັນການທົດລອງໃນແນວທາງໃໝ່ນັ້ນ ເປີດສາກດ້ວຍລາຍການສະເໜ່ແຈວແຫ່ງຮ່າໂນ້ຍ ຂອງໂຮງລະຄອນແຈວຮ່າໂນ້ຍ ທີ່ໄດ້ຈັດຂຶ້ນເມື່ອບໍ່ດົນຜ່ານມານີ້. ແທນທີ່ຈະນຳສະເໜີລະຄອນແຈວເຕັມເລື່ອງ, ລາຍການໄດ້ຄັດເລືອກເອົາແຕ່ຕອນທີ່ສຳຄັນຂອງແຈວຄລາສສິກມາເຊື່ອມຕໍ່ກັນ, ຫຼຸດເວລາການສະແດງ ແລະ ມຸ່ງໄປສູ່ການຈັດສະແດງເປັນປະຈຳ ໃນຖານະຜະລິດຕະພັນວັດທະນະທຳເພື່ອຮັບໃຊ້ການທ່ອງທ່ຽວ. ການສະແດງແຈວຄລາສສິກ ເຊັ່ນ ທີເມົາເຂົ້າວັດ, ສຸຍເວິນແກ້ງເປັນບ້າ, ຫຼິວບິງ ຢຽງເລ, ພໍ່ມົດຢ້ານຜີ ໄດ້ຖືກນຳມາຮ້ອຍຮຽງເຂົ້າເປັນລາຍການທີ່ມີຄວາມຍາວປະມານ 1 ຊົ່ວໂມງ ແທນທີ່ຈະສະແດງລະຄອນແຈວບູຮານແບບເຕັມເລື່ອງ. ສະເໜ່ແຈວແຫ່ງຮ່າໂນ້ຍ ໄດ້ເລືອກນຳສະເໜີສະເພາະຕອນສະແດງທີ່ໂດດເດັ່ນ ພ້ອມປະສົມປະສານກັບພາສາການກຳກັບເວທີຮ່ວມສະໄໝ, ເຮັດໃຫ້ລາຍການກະທັດຮັດ ແລະ ເໝາະສົມກັບຜູ້ຊົມໃນປັດຈຸບັນ. ສິລະປິນ ທຸນ ຫວຽນ ຜູ້ອຳນວຍການໂຮງລະຄອນແຈວຮ່າໂນ້ຍ ໄດ້ໃຫ້ສຳພາດວ່າ, ຜ່ານມາຫຼາຍຄົນຍັງຄິດວ່າແຈວເປັນສິລະປະທີ່ເກົ່າແກ່, ແຕ່ຢູ່ເທິງເວທີນີ້ ແຈວບູຮານຖືກນຳສະເໜີດ້ວຍວິທີການກຳກັບຮ່ວມສະໄໝ, ມີຮູບແບບເວທີທີ່ສວຍງາມ ແລະ ເຂົ້າເຖິງງ່າຍຂຶ້ນ, ເພື່ອໃຫ້ຄົນຮຸ່ນໃໝ່ສາມາດຮັບຮູ້ ແລະ ສຳຜັດສະເໜ່ຂອງສິລະປະແຈວ. ຈຸດເດັ່ນຂອງລາຍການແມ່ນການອອກແບບໃຫ້ການສະແດງດຳເນີນໄປເປັນກະແສຕໍ່ເນື່ອງ, ພາຍໃຕ້ການກຳກັບຂອງຜູ້ກຳກັບ. ສິລະປິນ ຫວຽນ ຕຽງຍຸງ ໄດ້ໃຫ້ສຳພາດວ່າ, ບັນດາຂັ້ນຕອນການສະແດງຖືກຖັກທໍ ແລະ ເຊື່ອມໂຍງເຂົ້າກັນຢ່າງແນບນຽນ, ກາຍເປັນຜົນງານທີ່ສົມບູນ, ທັງຄຸ້ນເຄີຍ ແລະ ມີຄວາມແປກໃໝ່. ຜູ້ຊົມຍັງໄດ້ເຂົ້າຮ່ວມເປັນສ່ວນໜຶ່ງຂອງພື້ນທີ່ການສະແດງ, ສາມາດໂຕ້ຕອບກັບນັກສະແດງໄດ້ໂດຍກົງ, ບໍ່ແມ່ນພຽງແຕ່ຜູ້ເບິ່ງ, ແຕ່ກາຍເປັນສ່ວນໜຶ່ງຂອງປະສົບການ, ເຮັດໃຫ້ບົດຮ້ອງແຈວໄດ້ຮັບການຮັບຮູ້ຢ່າງເປັນທຳມະຊາດ ແລະ ເລິກເຊິ່ງຍິ່ງຂຶ້ນ. ສິລະປິນ ທູ ຫວຽນ ຍັງໄດ້ໃຫ້ຮູ້ຕື່ມອີກວ່າ, ສິ່ງທີ່ພວກເຮົາຄາດຫວັງຫຼາຍທີ່ສຸດ ແມ່ນໃຫ້ລາຍການນີ້ກາຍເປັນຈຸດໝາຍປາຍທາງວັດທະນະທຳ ແລະ ກາຍເປັນສິລະປະທີ່ຈັດສະແດງເປັນປະຈຳ ເພື່ອນຳສະເໜີສຸດຍອດຂອງສິລະປິນດັ້ງເດີມໃຫ້ແກ່ປະຊາຊົນ, ໂດຍສະເພາະນັກທ່ອງທ່ຽວນານາຊາດ ເມື່ອເດີນທາງມາຍັງນະຄອນຮ່າໂນ້ຍ. ໃນປັດຈຸບັນ, ໂຮງລະຄອນແຈວຮ່າໂນ້ຍກຳລັງຮ່ວມມືກັບບໍລິສັດທ່ອງທ່ຽວ ແລະ ບໍລິສັດນຳທ່ຽວ ເພື່ອສ້າງປະສົບການທີ່ປະສົມປະສານການທ່ອງທ່ຽວ, ການທ່ຽວຊົມສິລະປະ ແລະ ການສຳຜັດວັດທະນະທຳທາງລ່ອງ. ເປົ້າໝາຍກໍຄືການສ້າງລາຍການສະແດງປະຈຳ ເພື່ອເຜີຍແຜ່ ແລະ ນຳເອົາສິລະປະແຈວເຂົ້າໃກ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຕື່ມອີກ.